ໂອເຄ ສະບາຍດີ, ຄລິບນີ້ຈະມາສາທິດວິທີການຖອນເງິນໃນໂບຣກເກີ AM ເຂົ້າບັນຊີທະນາຄານລາວເນາະ, ເຊິ່ງຈະມີຂັ້ນຕອນແນວໃດ ເຮົາໄປເບິ່ງນຳກັນເລີຍ. ກ່ອນອື່ນໃຫ້ທຸກຄົນເຂົ້າໄປໃນແອັບຂອງ AM ເນາະ ຫຼືວ່າໃນເວັບໄຊຂອງ AM. ໂອເຄ ເຂົ້າມາກໍຈະເຫັນໜ້າຕ່າງປະມານນີ້ເນາະ, ອັນນີ້ຈະເປັນໜ້າຕ່າງອັບເດດ 2026. ຈາກນັ້ນໃຫ້ທຸກຄົນກົດໄປທີ່ບ່ອນໄອຄອນກະເປົາເງິນເນາະ ຢູ່ແຈເບື້ອງຂວາມື. ແລ້ວທຸກຄົນຈະເຫັນຈຳນວນເງິນເນາະ, ເຊິ່ງກ່ອນທີ່ທຸກຄົນຈະຖອນເງິນໄດ້ ກໍຕໍ່ເມື່ອມີຈຳນວນເງິນທີ່ເຮົາຈະຖອນກ່ອນ, ເຊິ່ງມື້ນີ້ຂອງຂ້ອຍຈະມີຢູ່ປະມານ 1,500. ຈາກນັ້ນກໍກົດໄປທີ່ບ່ອນໄອຄອນຖອນເງິນໄດ້ເລີຍ. ເຊິ່ງໃນໜ້ານີ້ມັນຈະສະແດງຊ່ອງທາງຕ່າງໆເນາະ, ບໍ່ວ່າຈະເປັນ Binance Pay Crypto ແລ້ວກະຈະມີອອນລາຍແບັງເນາະ, ຈະມີແບງຄາບປະມານນີ້. ເຊິ່ງເປົ້າໝາຍຂອງເຮົາໃນມື້ນີ້ກໍຄືໂຕທີສາມເນາະ, Online Bank Transfer ກໍຄືການຖອນເງິນເຂົ້າບັນຊີທະນາຄານລາວທີ່ເປັນເງິນກີບເນາະ. ເຮົາກົດໄປທີ່ໂຕນີ້ເນາະ, ໂຕທີສາມນີ້. ຫຼັງຈາກທີ່ເຮົາກົດເຂົ້າມາ ມັນກໍຈະສະແດງໜ້າຕ່າງໂຕນີ້. ໃຫ້ທຸກຄົນເລືອກເອົາທະນາຄານເນາະ ວ່າເຮົາຈະຖອນໄປຍັງທະນາຄານໂຕໃດ, ກໍເຊິ່ງຈະມີຫຼາຍຢູ່ເນາະ, ບໍ່ວ່າຈະເປັນ BCL ບໍ JDB ບໍ LDB ຕ່າງໆ. ເຊິ່ງມື້ນີ້ຂ້ອຍເລືອກເປັນທະນາຄານການຄ້າເນາະ, ກໍຄື BCL. ໂອເຄ ຫຼັງຈາກນັ້ນກໍໃຫ້ທຸກຄົນປ້ອນເລກບັນຊີຂອງທ່ານໃສ່ບ່ອນນີ້ເນາະ, ເປັນເງິນກີບເນາະ. ຫຼັງຈາກທີ່ປ້ອນເລກບັນຊີໃສ່ແລ້ວ ແມ່ນຢູ່ລຸ່ມແມ່ນໃຫ້ທຸກຄົນປ້ອນຈຳນວນເງິນເນາະ, ໃຫ້ທຸກຄົນປ້ອນເປັນເງິນດອນລາ ຫຼືວ່າເງິນຫຼຽນນັ້ນແຫຼະ, ແລ້ວເຂົາເຈົ້າຈະຄຳນວນໃຫ້ເປັນເງິນກີບໃຫ້ເຮົາ. ຕົວຢ່າງມື້ນີ້ຂ້ອຍຊິຖອນໄປປະມານ 500 ເນາະ, ຢູ່ເທິງຫັ້ນມັນຈະຄຳນວນໃຫ້ເປັນເງິນກີບເລີຍເນາະ ວ່າຖືກເທົ່າໃດ. ເຊິ່ງມື້ນີ້ຂອງຂ້ອຍຖືກຢູ່ປະມານ 10 ປາຍລ້ານເນາະ, 500 ດອນລາ. ຫຼັງຈາກທີ່ປ້ອນຂໍ້ມູນໃສ່ແລ້ວກໍກົດຍອມຮັບເນາະ, ແລ້ວກໍຮ້ອງຂໍໄດ້ເລີຍ. ເຊິ່ງຂໍ້ມູນບັນຊີທະນາຄານເນາະ ຕ້ອງໄດ້ຕົງກັບເອກະສານທີ່ຢືນຢັນເນາະ, ຊື່ນາມສະກຸນຕ່າງໆ. ຖ້າຫາກວ່າເຮົາໃຊ້ບັນຊີທະນາຄານຂອງຄົນອື່ນກໍຈະບໍ່ໄດ້ເນາະ, ເຮົາຕ້ອງໄດ້ໃຊ້ຂໍ້ມູນຂອງຕົວເອງເນາະ. ເຮົາເອກະສານຂອງເຮົາ ຊື່ນາມສະກຸນແນວໃດ ກໍບັນຊີທະນາຄານກໍຕ້ອງໄດ້ຖືກຕາມນັ້ນເນາະ, ແລ້ວກໍເຮົາເຕີມຜ່ານຊ່ອງທາງໃດກໍຕ້ອງໄດ້ຖອນເນາະ, ຖອນຜ່ານຊ່ອງທາງຕົວນັ້ນ. ຫຼັງຈາກທີ່ເຮົາຮ້ອງຂໍໄປແລ້ວ ເຮົາກໍມີແຕ່ລໍຖ້າເງິນເຂົ້າບັນຊີທະນາຄານຂອງເຮົາເນາະ. ອັນນີ້ກໍຈະເປັນວິທີການຖອນເງິນໃນໂບຣກເກີ AM ຜ່ານຊ່ອງທາງທະນາຄານລາວເນາະ, ເຊິ່ງສາມາດໃຊ້ໄດ້ເນາະ ທັງທະນາຄານການຄ້າ JDB ບໍ LDB ຫຼືວ່າທະນາຄານກະສິກອນ ທະນາຄານກະສິກຳເນາະ, ສົ່ງເສີມກະສິກຳ ກໍປະມານນັ້ນ. ຂໍຂອບໃຈ.